ສະຫຼາຍແລ້ວ ກົດໂລດ ໂດຍ ກົດໂລດ. ພາບເຄື່ອນໄຫວມາເລື້ອຍໆ ພາບເຄື່ອນໄຫວ ໂດຍ ເດີ ເຈົ້າພາບກຳລັງໄປແຕ່ງຈັງຫັນເນາະ ຈັງຫັນອາຈານ. ໂດຍ ພໍ່ນ້ອຍ ໂດນໜ້ອຍໜຶ່ງແລ້ວ ພໍ່ນ້ອຍ ໂດນໜ້ອຍໜຶ່ງແລ້ວ. ແມ່ ເປັນລູກເປັນຜົວເປັນທ່ານ ນີ້ກໍດີ ຢູ່ໃນຄອບໃນແຈ ອິມິນາ ສະກາເລນະ ຕັງ ພຸດທັງ ອະພິປູຊະຍາມະ ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ພຸດທັງ ສະລະນັງ ຄັດສາມິ. ທຳມັງ ສະລະນັງ ຄັດສາມິ. ສັງຄັງ ສະລະນັງ ຄັດສາມິ. ທຸຕິຍຳປິ ພຸດທັງ ສະລະນັງ ຄັດສາມິ. ທຸຕິຍຳປິ ທຳມັງ ສະລະນັງ ຄັດສາມິ. ທຸຕິຍຳປິ ສັງຄັງ ສະລະນັງ ຄັດສາມິ. ຕະຕິຍຳປິ ພຸດທັງ ສະລະນັງ ຄັດສາມິ. ຕະຕິຍຳປິ ທຳມັງ ສະລະນັງ ຄັດສາມິ. ຕະຕິຍຳປິ ສັງຄັງ ສະລະນັງ ຄັດສາມິ. ໂອກາສະ ວັນທາມິ ພັນເຕ ສັບພັງ ອະປະລາທັງ ຂະມະທະເມ ພັນເຕ ມະຍັງ ສາມິນາ ອະນຸໂມທິຕະພັງ ສາມິນາ ກະຕັງ ປຸນຍັງ ໄມຫັງ ທັດຕະພັງ. ເອົາ ໄດ້ແລ້ວບາດນີ້ ຕັ້ງອົກຕັ້ງໃຈເດີ ຂ້ອຍ ເອົາ ຕອນນີ້ໄປຖວາຍເຄື່ອງໃສ່ບາດ ຖວາຍພັດຕາຫານເດີ ເອົາ ຕີຄ້ອງແດ່ ຕີມ່ວນໆ ສາມບາດ ຕີຄ້ອງໂລດ ຖວາຍທານ ເອົາ ເວົ້ານຳພໍ່ຕູ້ເດີ ບັດນີ້ເດີ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ສຸທິນັງ ວັດຕະເມ ທານັງ ທານັງເມ ປະລິສຸດທັງ ອາສາວະ ຂະຍາວະຫັງ ນິບພານະ ສັງຂະຕັງ ໂຫຕຸ ປະຕິຄັນນະຕຸ ອຳຫາກັງ ທີຄາລະຕັງ ຫິຕາຍະ ສຸຂາຍະ ຂ້າແດ່ພະພິກຂຸສົງຜູ້ຈະເລີນ ພວກຂ້ານ້ອຍທັງຫຼາຍ ໝາຍມີ ຄອບຄົວ ນາງບົວລອງ ພິລາວົງ ຊາໂລຊີ ເປັນເຄົ້າ ພ້ອມດ້ວຍ ເອື້ອຍອ້າຍນ້ອງ ລູກຫຼານ ໝົດທຸກຄົນ ແລະ ຍາດຕິພີ່ນ້ອງ ພໍ່ແມ່ເຖົ້າແກ່ ໝູ່ຄູ່ມິດສະຫາຍ ບ້ານໃກ້ເຮືອນຄຽງ ພວກຂ້ານ້ອຍ ມີໃຈໃສ່ສັດທາ ໃນພຸດທະສາສະໜາ ໄດ້ຕັ້ງກອງອັດຖະ 13 ກອງ 13 ກອງ ກອງທີໜຶ່ງ ພວກຂ້ານ້ອຍ ຂໍອຸທິດ ໃຫ້ແກ່ດວງວິນຍານ ພໍ່ຕູ້ຈັນດາ ແລະ ແມ່ຕູ້ຂຽວ ຜູ້ເປັນປູ່ຍ່າ ທີ່ໄດ້ລ່ວງລັບໄປແລ້ວ ຂໍໃຫ້ມາຮັບເອົາ ກອງອັດຖະ ກອງທີສອງ ຂໍອຸທິດ ໃຫ້ແກ່ດວງວິນຍານ ຂອງພໍ່ຕູ້ຈັນທຶກ ແລະ ແມ່ຕູ້ນິນ ຜູ້ເປັນພໍ່ຕູ້ ຜູ້ເປັນແມ່ຕູ້ ທີ່ໄດ້ລ່ວງລັບໄປແລ້ວ ຂໍໃຫ້ມາຮັບເອົາ ກອງອັດຖະທີສາມ ຂໍອຸທິດ ໃຫ້ແກ່ດວງວິນຍານ ພໍ່ຕູ້ປານ ແລະ ແມ່ຕູ້ແກ້ວ ພິລາວົງ ຜູ້ເປັນພໍ່ ຜູ້ເປັນແມ່ ທີ່ໄດ້ລ່ວງລັບໄປແລ້ວ ຂໍໃຫ້ມາຮັບເອົາ ກອງອັດຖະທີສີ່ ຂໍອຸທິດ ໃຫ້ແກ່ດວງວິນຍານ ຂອງທ່ານອາປາດ ແລະ ນາງເອລິຊາເບັດ ຊາໂລຊີ ທີ່ ເປັນປູ່ ເປັນປູ່ຍ່າ ອັນນີ້ເປັນປູ່ຍ່າ ເປັນພໍ່ຂອງຜົວ. ກອງທີຫ້າ ຂໍອຸທິດໃຫ້ທ່ານອາປາດ ສະຕິເວັນ ໂລຊີ ຊາໂລຊີ ຜູ້ເປັນສາມີ ທີ່ລ່ວງລັບໄປແລ້ວ ຂໍໃຫ້ມາຮັບເອົາສ່ວນບຸນກຸສົນ. ກອງອັດຖະທີຫົກ ຂອງນາງບົວລອງ ພິລາວົງ ຂໍອຸທິດ ໄປໄວ້ພາຍຂ້າງໜ້າ ເປັນສ່ວນບຸນກຸສົນຂອງນາງບົວລອງ ພີລະວົງ ກອງອັດຖະທີເຈັດ ຂໍອຸທິດໃຫ້ແກ່ດວງວິນຍານ ພໍ່ຕູ້ທິດພັນ ກອງອັດຖະທີແປດ ຂໍອຸທິດໃຫ້ແກ່ດວງວິນຍານຂອງລຸງໂຮດ ລຸງໂຮດ ປ້າສັງວານ ປານແກ້ວ ທີ່ໄດ້ລ່ວງລັບໄປແລ້ວ ຂໍໃຫ້ມາເປົ່າ. ກອງອັດຖະທີເກົ້າ ຂໍອຸທິດໃຫ້ແກ່ດວງວິນຍານ ທ່ານອຸ່ນເຮືອນ ແລະ ນາງບຸນທອງ ພົມມະວິໄສ ບຸນທອງບໍ ທ່ານບຸນທອງ ພົມມະວິໄສ. ກອງອັດຖະທີ 10 ຂໍອຸທິດໃຫ້ແກ່ດວງວິນຍານ ຍາດຕິພີ່ນ້ອງທັງໝົດທີ່ໄດ້ລ່ວງລັບໄປແລ້ວ ຜູ້ທີ່ໄດ້ເອີ່ຍນາມກໍດີ ຜູ້ທີ່ບໍ່ໄດ້ເອີ່ຍນາມກໍດີ ຂໍໃຫ້ດວງວິນຍານທັງຫຼາຍ ຈົ່ງມາຮັບເອົາສ່ວນບຸນກຸສົນ. ກອງອັດຖະທີ 11 ຂໍອຸທິດໃຫ້ແກ່ດວງວິນຍານຂອງພໍ່ຕູ້ວັນຊອງບໍ ວັນຊອງ ແມ່ຕູ້ປອງ ທີ່ໄດ້ລ່ວງລັບໄປແລ້ວ ຂໍໃຫ້ມາຮັບເອົາ. ກອງອັດຖະທີ 12 ຂໍອຸທິດໃຫ້ແກ່ດວງວິນຍານຂອງທິດເຟືອນ ແລະ ນາງນີ ທີ່ໄດ້ລ່ວງລັບໄປແລ້ວ ຂໍໃຫ້ມາຮັບເອົາ. ກອງອັດຖະທີ 13 ຂໍອຸທິດໃຫ້ແກ່ດວງວິນຍານ ພໍ່ຕູ້ນິດ ແມ່ຕູ້ທຸມາ ທີ່ໄດ້ລ່ວງລັບໄປແລ້ວ ຂໍໃຫ້ມາຮັບເອົາ ສ່ວນບຸນດັ່ງກ່າວນີ້ ພວກຂ້ານ້ອຍໄດ້ພ້ອມພຽງ ອ້າຍເອື້ອຍນ້ອງ ລູກຫຼານ ຍາດຕິພີ່ນ້ອງ ພໍ່ແມ່ເຖົ້າແກ່ ຂໍອຸທິດສ່ວນບຸນກຸສົນໃຫ້ພວກດັ່ງກ່າວ ຈົ່ງມາຮັບເອົາ. ຖ້າຍັງບໍ່ທັນຮູ້ ຖ້າຍັງມາບໍ່ໄດ້ ຂໍເຫຼົ່າບຸນສະຫວັນທັງຫຼາຍ ຈົ່ງນຳໄປບອກໃຫ້ແກ່ດວງວິນຍານພວກດັ່ງກ່າວ ທີ່ໄດ້ເອີ່ຍຊື່ມາແລ້ວນັ້ນ ຂໍໃຫ້ມາຮັບເອົາ. ຖ້າຍັງຕົກທຸກ ຂໍໃຫ້ພົ້ນຈາກທຸກ. ຖ້າເຖິງສຸກແລ້ວ ຂໍໃຫ້ສຸກຍິ່ງໆຂຶ້ນໄປ ຈົນຕາບຕໍ່ເທົ່າ ເຂົ້າສູ່ພະນິບພານ ໃນອະນາຄົດຕະການເບື້ອງໜ້ານັ້ນເທີນ. ສາທຸ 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 ອະນຸໂມທາມິ. ອະທິຂອງເດີ ພະເຈົ້າຂຶ້ນໄປເຂດ ໂຍມເອົາສົມມາ ໄປທາງນີ້ກໍໄດ້. ນັ່ງລົງລູກ ນັ່ງລົງ ບັດນີ້ນະ ນັ່ງກ່ອນ ນັ່ງ ເອົາຕີຄອງໃຫ້ເດີ ສາທຸ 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 ອະນຸໂມທາມິ ສາທຸ. ເອົາມາບັດນີ້ນະ ເອົາກອງໄຟຂຶ້ນມາບັດນີ້ນະ. ກາເຍນະ ວາຈານະ ວະ ເຈຕະສາ ວາ ທຳເມ ອຸກັມມັງ ປະກະຕັງ ມະຍາຍັງ ທຳໂມ ປະຕິກັນນະຕຸ ຈະຍັນຕັງ ກາລັນຕະເລ ສັງວະລິຕຸງ ວະທຳເມ. ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ປີຈະ ພົມມະມາລາຈະ ອິນທາຈະ ຕຸໂລກະປາລາຈະ ເທວະຕາ ຍະໂມ ມິດຕາ ມະນຸດສາຈະ ອາສາທາ ເວລິກາ ປີຈະ ສັບເພສັດຕາ ສຸຂີໂຫນຕຸ ປຸນຍານິ ປະກະຕານິ ເມ ສຸຂັງຈະ ຕິວິທັງ ອິນທຸ ຂິບປັງ ປະເພທະ ໂຫມະທະ ອິມິນາ ປຸນຍະກັມເມນະ ອິມິນາ ອຸດດິເສນະ ຈະ ຂິບປາຫັງ ສຸລະເພ ເຈວະ ຕັນຕຸປາທານັງ ເສຖະ ອັນເຍ ສັນທາເນ ຫິນາ ທຳມາ ຍາວະ ນິບພານະໂຕ ມະມະ ນະສັນຕຸ ສັບພະທາ ເຍວະ ຍະທັດສະໂຕ ພະເວ ພະເວ ອຸສຸຈິຕັງ ສະຕິປັນຍາ ສັນເລໂຄ ວິຍະ ວິທາມາລາ ລະພັນຕຸ ໂລກັດສັງ ກະຕຸນຈາ ວິເຍສຸ ເມ ພຸດທາທິພາວະໂລ ນາໂຖ ທຳໂມ ນາໂຖ ອະນຸດຕະໂມ ນາໂຖ ປັດເຈກະພຸດໂທ ຈະ ສັງໂຄ ນາໂຖ ຕະໂລ ພະມະຕິໂສ ທຳມານຸພາເວນະ ມະໂລກັດສັງ ລະພັນຕຸ ມາ ທຸກຂະປັດຕາ ຈະ ນິ ໂສກາ ພະຍາປັດຕາ ຈະ ນິ ພະຍາ ໂສກະປັດຕາ ຈະ ນິ ໂສກາ ໂຫນຕຸ ສັບເພ ປິ ປານິໂນ ເອຕາວະຕາ ຈະ ອັມເມຫິ ສັບພະທັງ ປຸນຍະສັມປະທາ ສັບເພ ເທວາ ອະນຸໂມທັນຕຸ ນະໂມຕັດ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ອິຕິປິໂສ ພະຄະວາ ອະຣະຫັງ ສຳມາສຳພຸດໂທ ວິຊາຈາລະນະສຳປັນໂນ ສຸຄະໂຕ ໂລກະວິທູ ອະນຸດຕະໂຣ ປຸລິສະທຳມະສາລະຖິ ສັດຕະເທວະມະນຸດສານັງ ພຸດໂທ ພະຄະວາຕິ ສະວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈັດຕັງ ເວທິຕາໂພ ວິນຍູຫິຕິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອຸສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອິດັງ ຈັດຕາລິ ປຸລິສະຍຸຄານິ ອັດຖະ ປຸລິສະປຸກຄະລາ ເອສະ ພະຄະວະໂຕ ສາວະກະສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກ ເອົາເຂົ້າກ່ອນ ເອົາເຂົ້າແລ້ວ. ໄດ້ແລ້ວ ນັ່ງລົງ ເອົາ ເດັດໝາກເຂົ້າເດີ ເອົາ ຈັບ ເກນຈັບ ສາທຸ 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 ອະນຸໂມທາມິ ເອົາ ໄດ້ແລ້ວ ບັດນີ້ນະ. ໂດຍ ຍໍດຶງ ເກັບໜຶ່ງ ຜູ້ໜຶ່ງ ຜູ້ດຽວ ໜໍ່ໄມ້ ບໍ່ມີດອກໄມ້ ດອກໄມ້ຜູ້ໜຶ່ງ ບໍ່ ຂອງເຈົ້າຕ່າງຫາກ ເອົາດອກໄມ້ມາໃສ່ເດ້ ຜັກເລີຍ ມັນບໍ່ທັນ ອັນນີ້ເນາະ ອັນນີ້ນີ້ ອາຈານທຸກໆອົງ ຜູ້ນ້ອຍ ມີແມ່ອອກນ້ອງ ພີລາວົງ ສະໂລຊີ ພ້ອມດ້ວຍລູກຫຼານ ນ້ອງນຸ່ງທຸກຄົນໜ້າ ອັນນີ້ໄດ້ອຸປະໂມທະນາແຕ່ລະຫົວວັດເນາະ ເປັນຂອງທານ ກອງອັດຖະ ກໍແມ່ອອກນ້ອງເພິ່ນກໍ ໂດຍ ຂອບໃຈ ໄດ້ ນາງສຸ ນີ້ນາງເຈົ້າຂອງສະພາຂອງທ້າວພອນສັກ ນາງສຸພິນທອງ ກອງໜຶ່ງ ຂອງເພິ່ນ ອັນນີ້ຂອງເພິ່ນ ຂອງເພິ່ນຕ່າງຫາກ ວ່າຕົວນີ້ນີ້ນະ ສະມາຊິກເພິ່ນນີ້ນະ ກອງເພິ່ນເຂົ້າໃຈແລ້ວນະ ມັນບໍ່ອ່ານກໍໄດ້ ບໍ່ອ່ານກໍໄດ້ ບໍ່ເປັນຫຍັງ ຄືວ່າບໍ່ອ່ານແລ້ວ ບັດນີ້ເຈົ້າໄດ້ອະທິບາຍໃຫ້ຟັງບັດນີ້ນະ ຊິຊື່ວັດໄຕນ້ອຍ ວັດນີ້ກໍເພິ່ນວ່າວັດປ່ານີ້ ວັດປ່ານີ້ ປ່າຫຍັງ ປ່າສັນຕິສຸກ ວັດປ່າສັນຕິສຸກ ເອົາ ວັດປ່າສັນຕິສຸກ ຜູ້ໂປໂມທະນາກອງອັດຖະເທົ່າໃດ ເຄນໃຫ້ເພິ່ນ ສາມກອງ ສາມກອງເນາະ ສາມວັດ ຈັ່ງຊີ້ປະຕູ ໝາຍຄວາມວ່າກອງອັດຖະສາມກອງ ແລະ ເຈັດກອງໃຫ້ວັດ ເຈັດກອງໃຫ້ວັດໜອງທາໃຕ້ ສາມກອງໃຫ້ວັດໄຕໃຫຍ່ ສາມກອງເຄນວັດໄຕໃຫຍ່ ສາມກອງໃຫ້ວັດປ່າສັນຕິສຸກ ສາມກອງວັດປ່າສັນຕິສຸກ ຜູ້ສ້າງສາພ້ອມດ້ວຍປັດໄຈທານ ວັດ ຄ່ານ້ຳມັນ ວັດ ອັນນ່າ ວັດປ່າ 300,000 ຄ່ານ້ຳມັນ 300,000 ຄ່ານ້ຳມັນ ໂຊເຟີ ເອົາວັດເຮົາກ່ອນບໍ່ ເອົາຈັ່ງຊີ້ຫວາ ກັບໂຊເຟີ 100,000 ວັດໄຕບັດນີ້ນະ 300,000 ຄ່ານ້ຳມັນ 300,000 ຄ່ານ້ຳມັນ ກັບໂຊເຟີເປັນ 400,000 ເທົ່ານັ້ນ 400,000 ບັດນີ້ ແລະ ໜອງທາໃຕ້ບັດນີ້ນະ ແມ່ອອກນ້ອງເພິ່ນ ພ້ອມດ້ວຍລູກຫຼານໝົດທຸກຄົນ ອ້າຍນ້ອງນີ້ແຫຼະ ກໍໂມທະນານຳ ເປັນອັນນ່າ ບໍ່ດັງແຮງ ບໍ່ດັງ ແມັດເບິດ ໄດ້ລະ ວັດໜອງທາໃຕ້ ພ້ອມດ້ວຍສັດທາ ລູກຫຼານ ຍາດຕິພີ່ນ້ອງ ເອື້ອຍນ້ອງໝົດທຸກຄົນ ຂໍເປັນເຈົ້າພາບເຈົ້າສັດທາ ສ້າງກຸຕິວິຫານຢູ່ບ້ານໜອງທາໃຕ້ ເປັນເງິນຈຳນວນ 1,000 ໂດລາ ຂໍ 1,000 ໂດລາອາເມລິກາ 1,000 ໂດລາຂອງອາເມລິກາ ແລ້ວບັດນີ້ກັບ 1 ລ້ານກີບ 1 ລ້ານກີບ ອັນນີ້ວ່າເປັນໂມທະນາ ວັດວາອາຮາມ ແລ້ວກໍຄ່ານ້ຳມັນ 300,000 ກີບ ໂຊເຟີ ລົດ 100,000 ໂຊເຟີລົດ 100,000 ອັນນີ້ກໍຂໍໂປໂມທະນາ ນ້ອມຖວາຍເຄນນຳຄູບາອາຈານເພິ່ນ ເພື່ອເປັນປັດໄຈ ເປັນຂອງກິນຂອງທານຕອນນີ້ເມືອພາຍໜ້າ ຂໍໃຫ້ຄອບຄົວ ທາງສິນ ຕົວນີ້ໄດ້ ຕົວນີ້ໄດ້ ທາງສິນ ຂອງເຮົາເພິ່ນຕ້ອງວ່າໄປໂລດ ນຳຄູບາອາຈານເດີ ຮ່ວມສ້າງສິນ ສິນ ເດ້ ໃຫ້ລູກຫຼານກໍເປັນເຈົ້າພາບເຈົ້າສັດທາສ້າງສາວັດວາອາຮາມ ຍັງກຸຕິກໍຍັງບໍ່ທັນໄດ້ ຍັງຫາຢູ່ ລູກຫຼານຂໍເປັນເຈົ້າພາບເຈົ້າສັດທານຳຄູບາອາຈານ ວັດໜອງທາໃຕ້ 1,000 ໂດລານີ້ນະເນາະ ກັບ 1 ລ້ານກີບ ນ້ອມສັດທາ ສັດທາພະບູລອງ ພ້ອມດ້ວຍຍາດຕິພີ່ນ້ອງໝົດທຸກຜູ້ທຸກຄົນ ທີ່ມາພໍກິນພໍທານຢູ່ໃນນີ້ ພິເສດລ້ານກີບ ປະກອບກັບ 1000 ໂດລານີ້ ຊິມອບເປັນການສ້າງສາ ຢູ່ໃນວັດວາອາຮາມນຳອາຈານວຽງໄຊ ບ້ານໜອງທາໃຕ້ນີ້ເນາະ. ເອົາ ສາທຸ ສາທຸ ຂອງກິນຂອງທານ ຂໍໃຫ້ທ່ານຍັງບໍ່ເພິ່ນໜ້າ ຂໍເປັນຂອງກິນຂອງທານໃນພາຍພາຍໜ້າ ຂໍໃຫ້ພວກສັດທາຕົນຍາດໂຍມ ຈົ່ງມີສຸຂະພາບເຂັ້ມແຂງ ໃຫ້ຫາຍທຸກຫາຍໂສກ ຫາຍໂລກຫາຍໂພຍຫາຍໄພ ໃຫ້ໄດ້ກິນໄດ້ທານເປັນຮົ່ມໂພຮົ່ມໄຊ ໃຫ້ລູກໃຫ້ຫຼານເປັນຮົ່ມໂພຮົ່ມໄຊ ຊ່ວຍສ້າງພຸດທະສາສະໜາ ຂໍໃຫ້ຄອບຄົວຈົ່ງມີຄວາມສຸກຄວາມຈະເລີນ ຄິດອັນໃດກໍໃຫ້ຫາມາໄດ້ ຊອກອັນໃດກໍໃຫ້ໄດ້ ໃຫ້ຄ້ຳໃຫ້ຄູນຢູ່ດີມີແຮງ ສາທຸ ສາທຸ ອະນຸໂມທະນາ. ບັດນີ້ອັນເຈົ້າພາບອີກ ອັນທ່ານປະພອນສັກກັບທ່ານນາງສຸພິນທອງນີ້ ເຈົ້າພາບກອງເງິນໃຫ້ແມ່ນີ້ ເພິ່ນຂໍອັນນ່າຮ່ວມສ້າງອັນນ່າກຸຕິ ຢູ່ໃຕ້ອີກ 500,000. ເອົາ ແຕ່ວ່າເລື່ອງສ້າງ ເອົາ ສ້າງເອົາເລີຍ. ສ້າງກຸຕິສັດທາໃຫ້ພວກລູກຂອງພໍ່ບຸນເຮືອນ ແມ່ບຸນທອງ ພົງວິໄສ ສ້າງສິມວັດໜອງທາໃຕ້ 500,000 ກີບ. ເອົາ ຈົ່ງມີຄວາມສຸກຄວາມຈະເລີນ ຂໍໃຫ້ໝັ້ນໃຫ້ຍືນ ໃຫ້ຄ້ຳໃຫ້ຄູນ ຂໍໃຫ້ພວກທ່ານຈົ່ງໝັ້ນເໝືອນຫີນກ້ອນທໍແອນເດີ ຂໍໃຫ້ພວກເຈົ້າໝັ້ນເໝືອນແກ່ນພະຈວງພະຈັນ ໃຫ້ພວກເຈົ້າໝັ້ນອາຍຸໝັ້ນຍືນ ສູງສາສະໜາ ໃຫ້ພວກເຈົ້າຈົ່ງຈະເລີນ ລ້ຽງລູກໃຫ້ບານລ້ຽງໃຫຍ່ ໃຫ້ເງິນຄຳແກ້ວໄຫຼຫຼັ່ງລົງມາເໝືອນນ້ຳຝົນຕົກແຮມເພັນທໍລະນີ. ກິນຢ່າບົກຈົກຢ່າລົງ ຂໍໃຫ້ພວກເຈົ້າໝັ້ນຍໍໆຍິ່ງໆ ໃຫ້ຄ້ຳໃຫ້ຄູນ ໃຫ້ໝັ້ນຍືນເດີລູກເດີ ໃຫ້ທຸກກາຍໂຊກ ໃຫ້ລູກໃຫ້ໄພ ສາທຸ ສາທຸ. ທີ່ນ້ອງຖວາຍເພນ ຜ້າພານໂອ ອັນ 11 ຊຸດ 11 ຊຸດ ເພື່ອເພິ່ນເວລາເພິ່ນເຮັດບຸນຜ້າປ່າ ບຸນວັດພະເວດ ເພິ່ນໃຫ້ໄດ້ໃຊ້ອັນນ່າ ປະດັບປະດາໃນງານ ໃນງານບຸນວັດໜອງທາໃຕ້. ຂອບຂອບໃຈນຳແມ່ຕູ້ເດີ ແມ່ຟ້າຮ້ອງ ໃຫ້ຢູ່ດີມີແຮງ ໄດ້ຊ່ວຍກິນຊ່ວຍທານເປັນເຈົ້າວັດເຈົ້າວາ ແລະ ເປັນຜູ້ອຸປະຖຳຄ້ຳຊູ ມາຫຼາຍຟ້າຫຼາຍປີໄດ້ແມ່ຮ້ອງແຫຼະເນາະ ສ້າງສາວັດວາອາຮາມໃນບ້ານໜອງທາໃຕ້ກໍຮຸ່ງເຮືອງເຫຼືອງເລື່ອງ ໃຫ້ເຈົ້າຢູ່ມີຢູ່ດີມີແຮງ ຜົນກິນຂອງທານຂອງລູກພວກຫຼານຂອງພວກເຈົ້າ ບໍ່ຕົກ ນ້ຳບໍ່ໄຫຼຕົກໄຟບໍ່ໄໝ້. ອັນນີ້ເປັນສ່ວນບຸນກຸສົນຂອງເຈົ້າເມື່ອພາຍຂ້າງໜ້າ ໃຫ້ພວກທ່ານຈົ່ງມີອາຍຸໝັ້ນຍືນ ຄ້ຳຄູນໝັ້ນຍືນ ຕໍ່ເນື່ອງພາຍໜ້າເດີ. ສາທຸ ສາທຸ. ໃສ່ເບິ່ງແລ້ວນະ ໃຫ້ມັດ ມັດບາດ ໂດຍຜູ້ຊາຍໄດ້ເປັນ ໝາຍຄວາມວ່າ ອັນແຕ່ລະກອງເນາະ ອັນຂ້ານ້ອຍ ອັນຂອງຂ້ານ້ອຍ 12 ກອງຫັ້ນນະ ຂ້ານ້ອຍໃສ່ອັນນ່າ 100 ໂດລາ. ເອົາ ຂ້ານ້ອຍເວົ້າຈັ່ງຊີ້ເລີຍກໍໄດ້ ເພາະວ່າບໍ່ເວົ້າປາກເປົ່າ ເວົ້າປາກເປົ່າບໍ່ໃສ່ໄມກໍໄດ້ ມີແຕ່ແຈ້ງໃຫ້ຮູ້ຊື່ໆ. 12 ກອງຂອງຂ້ານ້ອຍນີ້ ຂ້ານ້ອຍໃສ່ທໍ່ກັນ ເອ້ ຍ່ອງທໍ່ກັນເບິດ. ເປັນສັດທາຂອງຂ້ານ້ອຍຫັ້ນ ໝາຍຄວາມວ່າ ອັນນ່າ ອັນ ຢູ່ໃນແກນບາດຂ້ານ້ອຍຫັ້ນນະ ອັນນ່າ 100 ໂດລາ ກັບ 500,000 ກີບ ແຕ່ລະກອງ 12 ກອງ ແຕ່ລູກຫຼານບໍ່ຮູ້ 13 ເນາະ. ແລ້ວບາດນີ້ອັນນ່າ ຕົວຍອດນີ້ຂ້ານ້ອຍໃສ່ອັນນ່າ 10 ໂດລາ ກັບອັນນ່າເງິນກີບນີ້ປະມານ 210,000 ບໍ່ເທົ່າໃດນີ້ນະ ແຕ່ລະຕົ້ນ ລະອັນນ່າອ້ອມຫັ້ນນະ ປະມານ 200,000 ນີ້ລະ. ລະບາດນີ້ອັນແຕ່ລະອັນຖົງ ແຕ່ລະຖົງຂ້ານ້ອຍອັນໂມທະນາໃສ່ຖົງລະແສນ ໂດຍ ລະອັນຍ້ອຍຫັ້ນ ອ້ອມຫັ້ນ ອັນລະແສນ ຂ້ານ້ອຍຕົ້ນລະແສນ ໝາຍຄວາມວ່າແມ່ນສັດທາຂອງຂ້ານ້ອຍຊັ້ນ ອັນນັ້ນຂອງລູກຫຼານບໍ່ຮູ້ເນາະ. ຈັກຊິເທົ່າໃດບຸ ອັນນັ້ນຕົ້ນນັ້ນລວມສອງຕົ້ນນັ້ນ ຕົ້ນລວມຢູ່ຫັ້ນນະ 200,000. ວ່າເອົາເວົ້າບາດໜຶ່ງ ເພິ່ນວ່າໃຫ້ເວົ້າກໍເວົ້າຊະ ເວົ້າແລ້ວຈັ່ງ ອັນ ບໍ່ ອັນໃສ່ ເອົາ ອັນໃສ່ຖົງ ເອົາ ອັນນີ້ເຂົາເຈົ້າຈົດ ເອົາເວົ້າໃຫ້ເບິ່ງ ເງິນໃສ່ບາດໜຶ່ງກອງຫັ້ນ 100 ໂດລາ 500,000 ລະເງິນໃສ່ຖົງພາຍຫັ້ນ 100,000 ລະອ້ອມຕຽງຫັ້ນ 100,000 ລວມ ບໍ່ໃສ່ລວມ ອັນກອງໜຶ່ງອັນນັ້ນຫັ້ນນະ 210,000 ອັນອ້ອມຕຽງຫັ້ນນະ ອ້ອມຕຽງຫັ້ນນະ 210,000 ອັນກອງໜຶ່ງຫັ້ນນະ ລະຍ້ອຍລົງມາໜຶ່ງກອງຫັ້ນນະ ອັນ 100,000 ກີບ ແລ້ວຕົ້ນເງິນຫັ້ນ ຕົ້ນໜຶ່ງຫັ້ນ ອັນຕົ້ນໜຶ່ງຫັ້ນມັນໃບເງິນນັ້ນ ບໍ່ ອັນ ແລ້ວໃບ 10 ໂດລາຫັ້ນໄປປ່ຽນບໍ່ມີ ແລ້ວບັດນີ້ລະໃສ່ອັນຕົ້ນໜຶ່ງຫັ້ນມີ 400 ບາດ ສີ່ຕົ້ນຫັ້ນນະ ຂ້ານ້ອຍ ອັນບໍ່ມີເງິນ ບໍ່ມີເງິນດອນມັນເບິດ ໄປປ່ຽນເຂົາກໍບໍ່ມີ ເຂົາບໍ່ໃຫ້ ອັນທີ່ວ່າບາງອັນບໍ່ຖືກຫັ້ນນະ ຂ້ານ້ອຍເດີ ແລ້ວບັດນີ້ ເອົາ ມັນໃສ່ບໍ່ແມ່ນບາດດຽວເດ້ ແຕ່ລະບາດມັນບໍ່ຄືກັນ ບໍ່ແຈ້ງກໍໄດ້ ເພິ່ນວ່າຊັ້ນອາຈານ ສະຫວັດດີ ເຫັນລ້ານປາຍນີ້ແຫຼະ ອັນໃດ ເອອ້ອມກົງຫັ້ນ 500,000 ປາຍ 550,000 ສອງຕົ້ນຫັ້ນ 500,000 ເປັນລ້ານປາຍ ເປັນລ້ານປາຍພຸ້ນເນາະ ທັງກອງທັງຫຍັງເບິດ ທັງກອງນັ້ນ ແຕ່ສະເພາະເງິນເອນະ ສະເພາະເງິນຫ້ອຍຢູ່ໃນຕົ້ນ 500,000 ແລ້ວກໍຢູ່ໃນອ້ອມກອງ ອ້ອມກອງ ແລ້ວກໍໃສ່ຍ້ອຍໃສ່ຖົງຫຍັງເບິດ 500,000 ປາຍ 500,000 ລວມເບິດ 600,000 ປາຍ 600,000 ປາຍ ໃສ່ຖົງນຳ ເບິດລ້ານປາຍວ່າຊີ້ເນາະ ລ້ານປາຍ ຂອງເພິ່ນຫັ້ນລ້ານປາຍເນາະ ບາງອັນທີ່ວ່າເວົ້າຫັ້ນ ບາງອັນມັນຄືຈັ່ງຊັ້ນ ບາງອັນມັນບໍ່ຄືຈັ່ງຊັ້ນ ມີຈັ່ງໃດກະ ອັນຂ້ານ້ອຍເປັນແນວນັ້ນເນາະ ຕົວຈິງຫັ້ນແຫຼະ ເອົາ ຂ້ານ້ອຍອະນຸໂມທະນາສາທຸ ຂໍຈະເລີນພອນ ຂອບຄຸນຍາດໂຍມ ແມ່ບົວດອງ ປີລະວົງ ພ້ອມດ້ວຍລູກຫຼານ ຍາດຕິພີ່ນ້ອງ ຍາດສະໜິດມິດສະຫາຍ ຍາດທັງສາຍໂລຫິດ ແລະ ທາງທຳ ຖືວ່າໄດ້ພ້ອມພຽງກັນມາທຳບຸນອຸທິດຫາຜູ້ມີພະຄຸນ ກໍຄືພໍ່ແມ່ປູ່ຍ່າຕາຍາຍ ບັນພະບຸລຸດຂອງເຮົາ ທີ່ໄດ້ລົ້ມຫາຍຕາຍຈາກໄປແລ້ວ ກໍຄືມາໄດ້ພ້ອມພຽງກັນຕັ້ງກອງອັດຖາຂຶ້ນມາ 13 ກອງ ເພື່ອອຸທິດສ່ວນບຸນກຸສົນເຫຼົ່ານີ້ໄປຫາຍາດຕິພີ່ນ້ອງຜູ້ທີ່ລ່ວງລັບໄປແລ້ວ ກໍຄືເຮົາລະນຶກເຖິງບຸນຄຸນຂອງທ່ານ ຕອນຍັງມີຊີວິດຢູ່ ຈັ່ງຊີ້ເປັນຕົ້ນ ຫຼືວ່າຕອນເຮົາທີ່ເກີດຂຶ້ນມາຕອນຍັງນ້ອຍ ບໍ່ທັນຮູ້ດຽງສາ ບໍ່ທັນປີຊາສາມາດ ພໍທີ່ຈະຊ່ວຍເຫຼືອຕົນເອງໄດ້ ເຮົາກໍອາໄສພໍ່ແມ່ປູ່ຍ່າຕາຍາຍບັນພະບຸລຸດຂອງເຮົາແຫຼະເປັນຜູ້ລ້ຽງເຮົາມາ. ຈັ່ງຊັ້ນແລ້ວ ເຮົາລະນຶກເຖິງບຸນຄຸນຂອງທ່ານ ທີ່ເພິ່ນໄດ້ເຮັດໃຫ້ ສ້າງໃຫ້ ທຳໃຫ້ກັບເຮົາ ກໍຄືພໍ່ແມ່ຂອງເຮົາ ໂດຍບໍ່ຫວັງສິ່ງຕອບແທນ. ຈັ່ງຊັ້ນແລ້ວ ພໍ່ແມ່ບາງຄົນນັ້ນ ຫຼັງສູ້ຟ້າໜ້າສູ້ດິນ ຢາດເລືອດທຸກເມັດເພື່ອອະນາຄົດຂອງລູກ. ຈັ່ງຊັ້ນແລ້ວ ເຮົາລູກໆຫຼານໆ ໃນເມື່ອເພິ່ນຈາກໄປແລ້ວ ສິ່ງທີ່ເຮົາຈະເຮັດໄດ້ກໍຄືຕອບບຸນແທນຄຸນ ທຳບຸນອຸທິດສ່ວນບຸນກຸສົນເຫຼົ່ານີ້ຫາ. ຕອນຍັງມີຊີວິດຢູ່ ອາຫານການກິນແຊບໆນົວໆ ເຮົາເຄີຍເອົາເງິນໃສ່ໃຫ້ຢູ່ໄດ້ຢູ່ໄດ້ກິນໄດ້. ເສື້ອຜ້າອາພອນ ເຄີຍຊື້ມາຕ້ອນມາຝາກໃຫ້ນຸ່ງໃຫ້ຖືໄດ້, ດຽວນີ້ເຮົາໃຫ້ບໍ່ໄດ້ແລ້ວ. ເງິນຄຳກຳແກ້ວຄືກັນ, ເຮົາເຄີຍເອົາເງິນໃສ່ຕີນ ສິນໃສ່ມືໃຫ້ໄດ້ໃຊ້ໄດ້ຈ່າຍ, ດຽວນີ້ເຮົາໃຫ້ບໍ່ໄດ້ແລ້ວ. ເຮົາເອົາວັດຖຸເຫຼົ່ານັ້ນມາສ້າງເປັນບຸນ ກໍຄືສ້າງທານໃຫ້ເກີດຂຶ້ນ, ສ້າງສິນໃຫ້ເກີດຂຶ້ນ, ສ້າງພາວະນາໃຫ້ເກີດຂຶ້ນ, ໃຫ້ວັດຖຸເຫຼົ່ານັ້ນເປັນທິບພະສົມບັດ, ແລ້ວຄ່ອຍອຸທິດສ່ວນບຸນເຫຼົ່ານີ້ໄປຫາ, ກໍຄືດັ່ງທີ່ຍາດໂຍມໄດ້ເຮັດຢູ່ໃນເວລານີ້, ຕັ້ງກອງອັດຖາງາມຂຶ້ນນີ້ມາ 13 ກອງນີ້ ເພື່ອອຸທິດສ່ວນບຸນກຸສົນໄປຫາ, ສ້າງ ຖວາຍທານ ຖວາຍເຂົ້າໃສ່ບາດ ເພື່ອອຸທິດສ່ວນບຸນກຸສົນໄປຫາ ທ່ານເກີດພົບໃດກໍດີ ຊາດໃດກໍດີ ບໍ່ໃຫ້ອຶດບ່ອນຫາກິນ ບໍ່ໃຫ້ອຶດແຜ່ນດິນຢູ່. ອັນນີ້ເອີ້ນວ່າ ອັນນີ້ຄວາມເຊື່ອໃນຫຼັກຂອງພຸດທະສາສະໜາຂອງເຮົາ, ເຮົາກໍເຮັດຂຶ້ນ ສ້າງຂຶ້ນ ທຳຂຶ້ນ ເພື່ອອຸທິດສ່ວນບຸນກຸສົນເຫຼົ່ານີ້ໄປຫາ. ກໍຄືດັ່ງທີ່ຍາດໂຍມໄດ້ກ່າວມາ ມີພໍ່ແມ່ປູ່ຍ່າຕາຍາຍ ບັນພະບຸລຸດຂອງເຮົາທັງຫຼາຍ ຄົນທີ່ຮັກທີ່ແພງ ໄດ້ລົ້ມຫາຍຕາຍຈາກໄປແລ້ວ, ເຮົາກໍທຳບຸນອຸທິດເຫຼົ່ານີ້ໄປຫາ. ເຮົາເຊື່ອໃນຫຼັກໃນພຸດທະສາສະໜາ, ເຊື່ອວ່າບາບມີຈິງ ບຸນມີຈິງ, ເຊື່ອໃນບາບບຸນຄຸນໂທດ, ເຊື່ອໃນຄຳສອນຂອງພະພຸດທະເຈົ້າ. ຈັ່ງຊີ້ເຮົາກໍເຮັດຂຶ້ນມາ. ຕົວສອງມາກໍເປັນການສະສົມບຸນຍາບາລະມີ, ກໍຄືຝາກທຶນຮອນໄວ້ກັບພະພຸດທະສາສະໜາເຮົານີ້, ເອີ້ນວ່າຕົກນ້ຳບໍ່ໄຫຼ ຕົກໄຟບໍ່ໄໝ້, ກໍຄືສ້າງຊັບພາຍນອກໃຫ້ເປັນຊັບພາຍໃນ, ເອີ້ນວ່າອະລິຍະຊັບ, ກໍຄືເຮົາສ້າງຢູ່ໃນວັດນີ້ແຫຼະ. ກໍຄືໄດ້ສ້າງສາວັດວາອາຮາມຕ່າງໆ ເຮັດຢູ່ໃສກໍດີ ໄດ້ເຮັດໄດ້ສ້າງໄດ້ສະສົມໄວ້. ອັນນີ້ມັນຈະເປັນສະບຽງ ເປັນທຶນ ເປັນສະບຽງໃຫ້ຕິດຕາມເຮົາໄປທຸກພົບທຸກຊາດ ທຸກຫົນທຸກແຫ່ງ, ປຽບເໝືອນເງົາຕິດຕາມເຮົາໄປຊັ້ນນັ້ນ. ເອີ້ນວ່າບຸນກຸສົນນີ້ແຫຼະ ດັ່ງທີ່ຍາດໂຍມໄດ້ເຮັດຢູ່ໃນເວລານີ້ແຫຼະ ເອີ້ນວ່າສະສົມບຸນຍາບາລະມີ ເອີ້ນວ່າເປັນຜູ້ມອງການໄກ ເບິ່ງການໄກ ພົບນີ້ພົບໜ້າ ຊາດນີ້ຊາດໜ້າ ຫຼືເອີ້ນວ່າກຽມຕົວກ່ອນຕາຍ ກຽມກາຍກ່ອນແຕ່ງ ກຽມນ້ຳກ່ອນແດງກໍແມ່ນ. ກຽມກາຍກ່ອນ ຄືວ່າກຽມຕົວກ່ອນຕາຍ ກໍຄືປຽບເໝືອນເຮົາຈະຍ້າຍບ້ານຍ້າຍເຮືອນ ຍ້າຍພົບຍ້າຍຊາດ ເຮົາຕ້ອງໄດ້ກະກຽມສະບຽງອາຫານ. ປຽບເໝືອນເຮົາຈະຍ້າຍຖິ່ນຖານໄປຢູ່ບ່ອນອື່ນ ເພື່ອບໍ່ໃຫ້ຄວາມລຳບາກ ເຮົາຕ້ອງໄດ້ກະກຽມໄວ້. ຖ້າໄປຢູ່ແລ້ວກໍບໍ່ລຳບາກ. ປຽບເໝືອນເຮົາຈະຍ້າຍພົບຄືກັນ ເຮົາຕ້ອງໄດ້ກະກຽມບຸນກຸສົນທີ່ເຮົາສ້າງສົມໄວ້ຄາວເປັນມະນຸດຢູ່ນີ້. ກຽມຕົວກ່ອນຕາຍ ກຽມກາຍກ່ອນແຕ່ງ ກໍຄືເຮົາມາແຕ່ງກາຍໃຫ້ງາມດ້ວຍສິນ ແຕ່ງກາຍໃຫ້ງາມດ້ວຍທຳ ຄືໂຍມພໍ່ໂຍມແມ່ໄດ້ເຮັດຢູ່ໃນເວລານີ້ແຫຼະ. ບາງທີຍາດໂຍມເຮົາກໍເຄີຍໄດ້ໄປໄຫວ້ພະນຳພໍ່ແມ່ຄູບາອາຈານ ເພິ່ນເຄີຍໄຫວ້ ອະທິກັນລະຍານັງ ງາມໃນເບື້ອງຕົ້ນ. ກຽມນ້ຳກ່ອນແດງກໍຄືເປັນຜູ້ມອງການໄກ ເບິ່ງການໄກ. ຖ້າແມ່ນຊີວິດຈິງອີ່ຫຼີ ຢູ່ບ້ານໂຄກບ້ານໂນນ ຫຼືວ່າຢູ່ເທິງພູພຸ້ນ ຍາມຟ້າຍາມຝົນມາກໍຕ້ອງໄດ້ກະກຽມໃຫ້ພຽງພໍ. ມີຂອງໂຕຂອງຮອງຮັບໄວ້ ຕົກລະດູແລ້ງກໍບໍ່ເດືອດຮ້ອນ ບໍ່ລຳບາກ. ຖ້າເວົ້າທາງທຳແລ້ວກໍຄືກຽມບຸນກຽມກຸສົນ ກຽມສິນກຽມທຳ. ຖ້າກຽມພ້ອມແລ້ວກໍຢູ່ກໍບໍ່ລຳບາກ ຈາກກໍບໍ່ລຳເຄັນ ຢູ່ກໍສະບາຍ ໄປກໍສະດວກ. ອັນນີ້ກໍຄືໂຍມພໍ່ໂຍມແມ່ເປັນຜູ້ມອງການໄກ ພົບການໄກ ພົບນີ້ພົບນີ້ ພົບນີ້ພົບໜ້າ ຊາດນີ້ຊາດໜ້າ. ອັນນີ້ກໍຂໍອະນຸໂມທະນານຳເຈົ້າພາບເຈົ້າສັດທາທຸກຄົນທີ່ໄດ້ເສຍສະຫຼະເວລາ ເຖິງປັດໄຈຍະທານ ຮ່ວມສ້າງສາວັດວາ ຮ່ວມເຮັດກິນເຮັດທານ. ອັນນີ້ເອີ້ນວ່າສະສົມບຸນຍາບາລະມີເດີ. ຂໍອະນຸໂມທະນານຳເຈົ້າພາບທຸກຄົນ ແລ້ວກໍຫາກແມ່ນວ່າດວງວິນຍານຂອງຍາດຕິພີ່ນ້ອງ ຫາກຮັບຮູ້ວ່າລູກໆຫຼານໆ ຍາດຕິພີ່ນ້ອງມາທຳບຸນອຸທິດໃຫ້ ທ່ານກໍຄົງອະນຸໂມທະນາຊື່ນຊົມຍິນດີຢ່າງແນ່ນອນ. ຫາກແມ່ນວ່າດວງວິນຍານຂອງທ່ານຫາກສະຖິດຢູ່ທີ່ນີ້ ກໍຂໍອະນຸໂມທະນາມາຮັບເອົາສ່ວນບຸນສ່ວນກຸສົນ ແລ້ວກໍນຳດວງວິນຍານຂອງຕົນໄປສູ່ສຸຄະຕິ ໄປສູ່ພູມທີ່ດີ ໃຫ້ໄດ້ດັ່ງຄຳມັກຄຳປາດຖະໜາຂອງທ່ານເຈົ້າພາບເຈົ້າສັດທາທຸກປະການນັ້ນດ້ວຍເທີ້ນ. ເອົາຂຶ້ນຫົວນີ້ແຫຼະ. ໂຮມກັນ ຊວນໄປກິນ ໄດ້ກິນໄດ້ທານ ໄດ້ຈິດໃຈເບີກບານມ່ວນຊື່ນ ມ່ວນໃນໃຈ ໄດ້ກິນໄດ້ທານ ດີມົກດີໃຈໝົດທຸກຄົນ. ມື້ນີ້ບົດສຸດທ້າຍນີ້ແມ່ນພໍ່ຕູ້ຊິໄດ້ມາພອນຂວັນ ເອີ້ນເຂົ້າເອີ້ນຂວັນ ເອົາລູກເອົາຫຼານມາເຕົ້າໂຮມກັນເບິດ ໃຫ້ໝັ້ນໃຫ້ຍືນ. ປີນີ້ນີ້ເປັນສິລິມົງຄຸນທີ່ຈົບງາມທີ່ສຸດແລ້ວມື້ນີ້ເນາະ. ໄດ້ເຫັນໜ້າເຫັນຕາກັນ. ບັດນີ້ພໍ່ຕູ້ຊິໄດ້ພອນເຂົ້າພອນຂວັນໃຫ້ພວກລູກພວກເຕົ້າ. ພໍ່ຕູ້ຊິໄດ້ນັ່ງເດ້ບັດນີ້ນະເນາະ. ຄັນຢືນກໍ ນັ່ງກໍບໍ່ເຫັນໜ້າກັນ ໃຊ້ສຽງສົດ ຄອຍເອົາກໍໄດ້ເນາະ. ໃສ່ໄມກໍບໍ່ມີເດ້ ສຽງສົດໂຕແລນບັດນີ້ນະ. ຕາມສະດວກ ສຽງສົດນັ້ນແຫຼະ. ຕອນຕັກບາດກໍ ໃຈເດີ ກໍງາມໆເດີພໍ່ຕູ້ ສຸດໃຈເລີຍ ເພິ່ນເຮັດອັນນ່າ ເພິ່ນວ່າກ່ອນເດືອນໜຶ່ງ ອັນນ່າ ມາຊ່ອຍ ຕ້ອງຂວັນໃຫ້ລູກໃຫ້ຫຼານ. ວ່າບໍ່ຮູ້ບໍ່ເຫັນເດີ ເຂົ້າຂວັນຍາດຕິພີ່ນ້ອງອ້າຍນ້ອງສູ່ຜູ້ສູ່ຄົນ ມື້ນີ້ພໍ່ຕູ້ຈະໄດ້ມອບເຂົ້າພາຂວັນໃຫ້ ມາກິນເຂົ້າຢູ່ໃນພາ ມາກິນປາຢູ່ໃນຖ້ວຍ ມາຢູ່ພາເຂົ້າພານ້ຳ ມາຢູ່ເຮືອນມຸງງາ ມາຄາມຸງທີ ຂໍເຈົ້າຈະໜຶ່ງບາຍພາຍໃຫ້ດີໄປທາງໃດເດີ ໃຫ້ພວກເຈົ້າມາເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ ເປັນຮົ່ມໂພຮົ່ມໄຊໃຫ້ພະພຸດພະທຳ. ຂໍໃຫ້ຍາດຕິພີ່ນ້ອງຈົ່ງໝັ້ນຈົ່ງຍືນ ຫາຍທຸກຫາຍໂສກ ຫາຍໂລກຫາຍໂພຍຫາຍໄພ ເຂົ້າຂວັນເທື່ອໜຶ່ງ ຢູ່ປ່າຢູ່ດົງ ຢູ່ເຮືອນຢູ່ຊານ ໄປຫຼິ້ນໄປທ່ຽວໃສກໍໃຫ້ມາ ມາຕອມເຂົ້າຕອມຂວັນກັນອີກ. ມາເຮັດນີ້ແຫຼະ ພໍ່ຕູ້ຈະໄດ້ພອນ ເອີ້ນເຂົ້າເອີ້ນຂວັນມາຢູ່ນຳເນື້ອເຊື້ອນຳຄີງ ບໍ່ໃຫ້ພາຍໃຫ້ໜີໄປທາງໃດເດີ. ສາທຸ ສາທຸ. ສາທຸ ສາທຸ. ສີ ສີ ສິດທິໄຊຍັງ ພະພຸດວອນວິເສດ ຕີນແລ່ນກາຕິໂຊ ໄຊຍະທຸມ ຖ້າລົງແທນ ມື້ນີ້ແມ່ນມື້ມະຫາຄຸນ ຄຸນແທນດາແຕ່ງແລ້ວ ໃຫ້ລູກແກ້ວກິ່ງລົງມາ ເປັນລາຊາສືບສ້າງເມືອງມິງກວ້າງນະຄອນ ຄຸນເຈືອງປ້ອງເປັນໂຊກ ໄຕໂລກຍ່ອມລືຊາ ຖ້າລົງອານຸພາແຫວນຍິງ ເປັນເຈົ້າມິງເມືອງແມນ ແທນສະໜັດລ້ຳ ມື້ນີ້ມື້ຄ່ຳຄູນພະຍາຈັນຕະລົງ ທົດສະລາດຄຸມອຳນາດເລົ່າແຖມພອນ ຂາຍສ່ວນຫຼອນແຖມໂຊກ ພະນາລາຍໂຍກສິດທິໄຊ ທ້າວກຸດຕະມະໂຍ ກຸດຕະມະດິດຖີ ວັນນີ້ເປັນວັນດີ ເປັນເຖົ້າພ້ອມດ້ວຍພັນລະຍາ ທັງບຸດຕາ ແລະ ລູກເຕົ້າ ຂໍໃຫ້ພວກເຈົ້າໄດ້ເປັນເຈົ້າເປັນໃຫຍ່ກວ່າເພິ່ນທັງຫຼາຍ ສຸກສະບາຍລ້ຳເລີດ ຂ້າແກ້ວເກີດກາງວົງ ທັງລີພົນ ແລະ ໄພນ້ອຍ ຂໍໃຫ້ພວກທ່ານຈົ່ງມີອາຍຸເຂົ້າຮອດຮ້ອຍ ເຂົ້າຄົວພານຸມານ ລົງມາຈຸມຝັນຫຼານເຈົ້າຂຶ້ນໃຫ້ກວ້າງສີສີ ມື້ນີ້ເປັນມື້ດີ ມື້ນີ້ເປັນວັນ ຈອບເມືອງໄວ້ຈິງໂຊ ພັນແກ້ວຜູ້ເກີດກາງເມືອງ ບຸນເຮືອງງາມເຈີດຈອຍ ເຖົ້າແກ່ພໍ່ແມ່ພ້ອມ ພູມໂອນາລີ ທັງເສດຖີ ແລະ ຖ້ວຍຂ້າ ທຸກຖ້ວນໜ້າຊາວເມືອງ ບຸນເຮືອງງາມເລີດຟ້າ ຂຶ້ນຂີ່ກໍມາແກ້ວ ເອີ້ນຮຽກເອົາຂວັນ ມາພາລັນພຳພ້ອມ ເຖົ້າແກ່ມານັ່ງລ້ອມ ເຈົ້າຢູ່ສ່ອນຫຼອນ ໝົດແຕ່ເຮົາທໍ່ນີ້ແລ້ວ ມີບຸນມາຊ່ອຍຍ້ອນ ຊ່ອຍຄູນພັກພັນລ້ານເຈົ້າເນີ ຂໍເຊີນເອົາເຈົ້າມາດຟ້າ ຜູ້ຢູ່ກຳໄຟໃຕ້ ມາຊ່ອຍຍໍຊ່ອຍຄູນພັກພັນລ້ານເຈົ້າເນີ ຂ້ອຍຂໍເຊີນເອົານາງແອກໄຂ່ ຜູ້ຢູ່ຫໍສາລະຄຳ ມາຊ່ອຍຍໍຊ່ອຍຄູນພັກພັນລ້ານເຈົ້າເນີ ສິບໝໍສາດຳລຸກມາແຕ່ພູນ້ອຍ ມາຊ່ອຍຍ້ອນຊ່ອຍຄູນພັກພັນລ້ານເຈົ້າເນີ 30 ໝໍນ້ອຍລຸກມາແຕ່ເມືອງສູງ ມາຊ່ອຍຍ້ອນຊ່ອຍຄູນພັກພັນລ້ານເຈົ້າເນີ ວ່າມາຢື ຂວັນເອີຍ ວ່າມາຢື ວ່ານາຍກົມກິວ ຂວັນທອງອິວຫາວນົມ ຂວັນຜົມດຳດູອາດ ຂວັນພັກຕານເຈລາຈາ ຂວັນຕາ ແລະ ຂວັນຄິ້ວ ຂວັນລິ້ວ ແລະ ຂວັນແຂນ ຂວັນກາແຜ່ນກາງໄຫຼ່ ລະໄມ້ນັ້ນຂວັນຫູ ຂ້າ ໃຫ້ເຈົ້າມາຮັກສາຕົນໂຕ ຕາບຕໍ່ເທົ່າໄຊຍະທຸພະວັງ ໄຊຍະມັງຄະລັງ ກໍກະເທີນ ສາທຸເນາະ ສົມພອນປາກເດີ ສົມພອນເດີ ແກ້ວພອນທິບ ເວົ້າຫຼາຍກໍໄດ້ແລ້ວ ເວົ້າຫຼາຍກໍໄດ້ແລ້ວ ໂດຍ ໂດຍ ສາວລອງເອີຍ ເບິ່ງກ້ອງມາໜຶ່ງເດີ ສາວລອງ ໂດຍ ໂດຍ ໜຶ່ງ ສອງ ສາມ ໂດຍ ເບິ່ງແຕ່ຫຼາຍ ໂດຍ ໂດຍ ເອົາອີກເດີ ໂດຍ ຂອບໃຈ ຂອບໃຈ ປາລິສຸດທິ ປະທັກຂິນານິ ກັດຕະວາ ນະລະພັດຕະຕິ ປະທັກຂິເນ ກ່ຽວໄປແລ້ວ ຈາກນັ້ນມາເອົາຂອງອັນນີ້ນະ ໄປຂອງວັດໄຕ ກ່ຽວດ່ວນເລີຍ ຈັດການ ໂດຍ ຮຽບຮ້ອຍ. ຮັ່ງມີເປັນດີ ໃຫ້ຫຼາຍໆພວກ ໃຫ້ມີໄກ່ຫ່າງໄປມາໄກມາຫາ ສິ່ງໃດບໍ່ດີ ສິ່ງໃດເປັນອັບມະມົງຄຸນ ຕອນໄປໄດ້ເກັບເຄື່ອງມຸງຄຸນ ສິ່ງນີ້ບໍ່ໄດ້ເປັນມຸງຄຸນ ເຈັບຫາຍໄປນຳດ້ວຍ. ເກັບກອງຂອງນ້ອງພາໃຕ້ນີ້ນະ ໄປເບິ່ງນະ ມັນເກີດແລ້ວ ມາໃສ່ເອງ. ໜຶ່ງ ສອງ ສາມ ຂອບໃຈ ໜ້າທີ່ວຽກງານໃໝ່ ສາມ ຢ່າພາດເດີ ໂທລະສັບ ໂທລະສັບ ໂດຍ ໜຶ່ງ ໂທລະສັບເດີ ໂທລະສັບ ສອງ ສາມ ມືກ້ອງ ມືກ້ອງ ເປັນລະບຽບ ໂດຍ ໜຶ່ງ ສອງ ສາມ ເດີ ໂດຍ ຂໍເອົາມືລົງອີກຄົນໜຶ່ງແດ່ ອີກຄົນໜຶ່ງ ໂດຍ ໂທລະສັບຕົວນີ້ນະ ໂດຍ ໜຶ່ງ ສອງ ສາມ ໂດຍ ໜຶ່ງ ສອງ ເອົາໃຫ້ນ້ອງເອົາໄປເລີຍ ວິດີໂອ ໜຶ່ງ ສອງ ສາມ ໂດຍ ມື້ນີ້ຂໍຖ່າຍຮູບແດ່ ເບິ່ງແວ່ນຕາແດ່ ແບ່ງແວ່ນຕາແດ່ ອະນຸຍາດ ໂດຍ ເອົາມາໃຫ້ແບ່ງໃຫ້ ໂດຍ ມືກ້ອງ ໜຶ່ງ ສອງ ສາມ ຍິ້ມ ມືກ້ອງ ມືກ້ອງ ໂດຍ ໜຶ່ງ ສອງ ສາມ ອີກເດີ ເອົາໂທລະສັບມານີ້ ໂດຍ ໄດ້ລະ ເອົາ ອັນຍັງມືກ້ອງເດີ ບ່າວເອີຍ ຍັງບໍ່ທັນລົງເທື່ອບໍ່ ໂດຍ ຍັງບໍ່ລົງເທື່ອ ອັນຍັງມືກ້ອງເນາະ ໄດ້ເບິດທຸກຄົນເລີຍ ໂດຍ ໜຶ່ງ ໂດຍ ໜຶ່ງ ສອງ ສາມ ຢ່າງດຽວ ອີກເດີ ໂດຍ ໜຶ່ງ ສອງ ສາມ ໂພດເອົາລົງ ບໍ່ຕ້ອງສູງຫຼາຍ ໂດຍ ໜຶ່ງ ສອງ ສາມ ໂດຍ ໄດ້ລະ ເອົາແຕ່ມີຫຍັງບໍ່ບາດນີ້ ຢູ່ເລີຍ ແສງຂ້ອຍບໍ່ເຂົ້າ ອະນຸຍາດເດີ ມືອີກໜຶ່ງ ບໍ່ ເອົາໃໝ່ນະ ເອົາຂຶ້ນອີກໜຶ່ງ ຕາມໂພດ ໂດຍ ຮຽບຮ້ອຍ ເອົາແຕ່ມີຫຍັງບໍ່ບາດນີ້ ເອົາ ໃສ່ ອະນຸຍາດອອກ ເອົາແຕ່ມີຫຍັງ ຕອນນ້ອງເກີດເປັນຈັ່ງໃດ ພາໄປຢູ່ນຳ ນັ່ງ ນັ່ງ ເປັນຈັ່ງໃດຕໍ່ ຄັນບໍ່ຖືກໃຈ ເອົາຮ້າຍເດ້ແມ່ເຈົ້ານະ ນາງຫຍັງເກາະ ນາງຜູ້ໜຶ່ງ ເອົ້າ ມັນບໍ່ໄດ້ແມ່ນກັບເຮົາຢູ່ອັນນັ້ນ ກ້ອງໃຫຍ່ເຮົາສ້າງ ກ້ອງໃຫຍ່ກັບວິດີໂອ ໂດຍ ໜຶ່ງ ສອງ ສາມ ດຽວເອົາວິດີໂອມັນສູງແລ້ວ ເດີ ນ້ຳແດງຊະ ໃສ່ກໍໄດ້ ນີ້ເດີ ແລ້ວແລ້ວນີ້ນະ ມ້ຽນສົ່ງກອງ ໃສ່ ຖ່າຍຊື່ເດີ ໂດຍ ເອົາໃຫ້ ໂດຍ ນີ້ນະ ແລ້ວຖ່າຍຊື່ກອງ ໂດຍ ໜຶ່ງ ສອງ ສາມ ເລືອກເດີ ຫຼັບຕາເດີ ໂດຍ ງາມເດີ ໜຶ່ງ ສອງ ສາມ ໂທລະສັບຕົວນີ້ ໂທລະສັບ ຂໍນົບແດ່ ໂດຍ ໜຶ່ງ ສອງ ສາມ ເອົາກ້ອງນີ້ ຮຽບຮ້ອຍ ງາມຫຼາຍ ງາມຫຼາຍ. ໂດຍ ໜຶ່ງ ສອງ ສາມ ເອົາອີກເດີ ກັນບູດ ກັນບູດ ໂດຍ ໜຶ່ງ ສອງ ສາມ ເອົາອີກເນາະ ໂທລະສັບ ໂດຍ ມານະ. ໂອ້ ພໍດີເລີຍ ພໍດີ ອັນຕົວນີ້ຂາ ພໍດີເລີຍ ໄປປັບເອົາ ເປັນແຜນຢູ່ແລ້ວ. ໂອເຄ ຕ້ອງຂຶ້ນໄປນຳເດີ ຜູ້ຊາຍເດີ. ຮະ ໄປ ຕັ້ງບໍ່ໄດ້ ຕັ້ງບໍ່ໄດ້ ຕ້ອງໄດ້ນອນ ມັນລົດ ເຄື່ອງໄຟຟ້ານະ ເຄື່ອງໄຟຟ້າເອົາເຂົ້າ ເທົ່ານີ້ເດ້. ໄປພ້ອມກັນຈະໄດ້ກຳລັງ ໂອເຄ ເອົາໂຕເລີຍ ເອົາໂຕເລີຍ ເອົາໂຕເລີຍ. ຕົວນີ້ງ່າຍນີ້ນະ ຄັນມີຜູ້ນັ່ງນຳແລ້ວ ບໍ່ຈຳເປັນມັດກໍໄດ້ ສອບຈາກຟາງບໍ່ເຫັນ. ເອົາຄົນເຮົາ ສາຍໄຟ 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 ຕູ້ລົດໄປໜ້າອີກໜ້ອຍໜຶ່ງແມ່ ຂຶ້ນໄປ ຂຶ້ນໄປ. ໂອ້ ລະວັງເດ້ ເບິ່ງເດ້ ໝົດ ອັນນັ້ນກໍ ເຂົ້າກ່ອນ ດຽວ ໂອ້ຍ ເຂົ້າໄປເທື່ອກໍເຮັດຈັ່ງຊີ້ນະ ເຂົ້າໃນ ເຂົ້າສຸດ ເຂົ້າສຸດ. ໃສ່ໄດ້ຕົວ ຍັດເອົາໂລດນະ ໄດ້ຢູ່ ມັນກໍອອກໄປແມ່ນບໍ່? ຖ້າມັນຈະໄປຮອດເນາະ ມີລົດຮອດທຸກສາມ. ເອົາຊອຍແດ່ ຊອຍແຮງຊະ ເອົາ ເອົາ ໂປ່ງກ່ອນເນາະ ໂປ່ງກ່ອນ ເອົາເລີຍ. ຕ້ອງມັນພາດໆເລີຍ.